ກ່ອນອື່ນໝົດກໍຂໍທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງປ້ອງປາຍເນາະ ສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ ສູ່ບ່ອນສູ່ແຈເນາະ ບໍ່ວ່າຈະເປັນພາຍໃນປະເທດ ຕ່າງປະເທດ ຕ່າງເມືອງ ຕ່າງແຂວງ ຢູ່ໃສກໍດີເນາະ ທີ່ຄອຍເປັນກຳລັງໃຈເນາະ ຕິດຕາມທາງຊ່ອງຢູທູບຄົນພັນລາວ ຫຼືວ່າເພຈ KPL ມະຫາຊົນ ກໍຂໍຂອບພະຄຸນເນາະຢ່າງຍິ່ງເນາະ ທີ່ຕິດຕາມ ແລະ ຮັບຊົມມາຕະຫຼອດວ່າຊັ້ນຊະ. ມື້ນີ້ຜູ້ຂ້າຄົນພັນລາວເນາະ ລົງສະໜາມບ້ານດົງພ້າວ ເກັບບັນຍາກາດພີ່ນ້ອງທາງດົງພ້າວເນາະ ມາໃຫ້ແຟນເພຈ ຫຼືວ່າແຟນຢູທູບໄດ້ຮັບຊົມໄດ້ຮັບເບິ່ງເນາະ. ຜູ້ທີ່ບໍ່ໄດ້ໄປ ຫຼືວ່າຜູ້ທີ່ຕິດທຸລະບໍ່ໄດ້ມາ ກະເບິ່ງຜ່ານທາງຊ່ອງຢູທູບຂອງຜູ້ຂ້າເນາະ. ອັນນີ້ຈະເປັນບັນຍາກາດຍ່ອຍໆ ຍ່ອມໆ ເນາະ ທີ່ເຮົາຈະນຳສະເໜີ. ບັ້ງນີ້ຕາຍເຮືອຫ້າງ ບັ້ງນີ້ຕາຍເຮືອຫ້າງ ສ່ວນມາກຈະເປັນບັ້ງໄຟເຫຼັກເນາະ ທີ່ພີ່ນ້ອງເຮົາມາຈູດແຂ່ງກັນ ແຕ່ບັ້ງໄຟແປັບກໍມີເນາະ ຢາງກໍມີ ຈະເປັນອີກຫ້າງໜຶ່ງເນາະ. ສະໜາມເພິ່ນກະດີເນາະ ແປນຫູແປນຕາດີເນາະ. ທ້ອງຟ້າມື້ນີ້ກະແຈ່ມຊະ. ແຕກບັ້ງໄຟບັ້ງເນາະ. ບັ້ງໄຟແບບນີ້ຄັນແຕກນີ້ຢູ່ໃກ້ນີ້ອາດຈະໄໝ້ເນາະ ໄໝ້ເສື້ອໄໝ້ຜ້າໄດ້ເນາະ ເພາະວ່າມັນເປັນມືແບບຜົ້ງມາໃສ່ເນາະ. ເຮົາກໍບໍ່ປະໝາດເນາະ ເວລາໄປເບິ່ງບຸນບັ້ງໄຟ ຕ້ອງຢູ່ຫ່າງໆ ເຂົາໄວ້. ໂອ້ຍ ດີໆ ຄວາມສາມັກຄີເລີຍ ຕໍ່ໄປເລື້ອຍໆ ສາມັກຄີໄປ. ອັນນີ້ຈະເປັນທີມງານບ້ານດົງພ້າວເພິ່ນເອງເນາະ. ມີຊ່ອງຢູ່ ມື້ໜ້າໄດ້ ຂ້ອຍຊິຝາກຊ່ອງມື້ນີ້ນະ ຊ່ອງອ້າຍເພິ່ນກ່ອນເດີ FC ຫຼາຍໆ. ແກ່ງ ແກ່ງບັ້ງໄຟ ແກ່ງບັ້ງໄຟ ທົ່ວປະເທດລາວນີ້ ຄັນຜູ້ໃດວ່າມີບັ້ງໄຟແກ່ງໆ ມາແຂ່ງລົດບ້ານດົງພ້າວ. ເພິ່ນທ້າແຂ່ງວ່າແມ່ນໃຜມີບັ້ງໄຟເກັ່ງໆ ນີ້ມາເຈີເພິ່ນ ເພິ່ນວ່າເນາະ ບັ້ງໄຟເພິ່ນນີ້ເກັ່ງທີ່ສຸດແລ້ວວ່າຊັ້ນຊະ ບ້ານດົງພ້າວນີ້. ສະໜຸກສະໜານເນາະ. ອັນນີ້ຈະຣີວິວບັ້ງໄຟໃຫ້ເບິ່ງເນາະ ເພິ່ນຈະເຮັດແບບຄ້າຍໆ ໂບດເນາະ ບັ້ງໄຟເຫຼັກ. ບັນຍາກາດກະຊິປະມານປານນີ້ເນາະ. ເບິ່ງຢູ່ໝ່ອງໃດ ພາບເປັນແນວໃດ ສຽງເປັນແນວໃດ ກະຢ່າລືມເດີ ໃຫ້ຄວາມຄິດຄວາມເຫັນມາແດ່ເນາະ ຫຼືວ່າຜູ້ຂ້າຖ່າຍເປັນແນວໃດເນາະ ຜິດພາດປະການໃດກະຂໍໂທດຂໍອະໄພນຳຫຼາຍໆເນາະ. ກະວັດທະນະທຳຕ່າງຖິ່ນ ຫຼືວ່າຕ່າງແຂວງຕ່າງບ່ອນ ເຮົາກະຍັງບໍ່ຮັບຮູ້ເນາະ ຍັງບໍ່ເຂົ້າໃຈປານໃດວ່າຊັ້ນຊະ. ການມາຖ່າຍ ການມາຫຍັງກະອາດຈະຜິດພາດເນາະ ຖ້າຜິດພາດປະການໃດກະຂໍໂທດຂໍອະໄພນຳຫຼາຍໆວ່າຊັ້ນຊະ. ອັນນີ້ເຮົາມາທາງໜ້າວົງດົນຕີເນາະ ມື້ນີ້ວົງດົນຕີໜຸ່ມອຸບົນເນາະ ມາລົງ ມາດົງດອກໄມ້ເນາະ. ອັນນີ້ພີ່ນ້ອງບ້ານດົງພ້າວກໍຫຼິ້ນສະໜຸກສະໜານຫຼາຍ. ຝາກແດ່ເດີພີ່ນ້ອງເດີ ຝາກຕິດຕາມຊ່ອງ ຝາກກົດໃຈ ກົດໄລ ກົດແຊໃຫ້ແດ່ເນາະ ເພື່ອເປັນກຳລັງໃຈເນາະ. ປີໜ້າຟ້າໃໝ່ ຫຼືວ່າມີໂອກາດ ເຮົາຈະໄດ້ກັບມາອີກເນາະ. ຂໍໃຫ້ແມ່ພີ່ນ້ອງເນາະ ຈົ່ງເຄົາລົບຮັກແພງວ່າຊັ້ນຊະ ກົດໄລກົດແຊໃຫ້ ເພື່ອເປັນກຳລັງໃຈເນາະ ເພື່ອໃຫ້ເຮົາຄິດຮອດອີກວ່າຊັ້ນຊະ ບ້ານດົງພ້າວເນາະ. ຖ້າຜູ້ຂ້າຖ່າຍໄປກະຜິດພາດປະການໃດ ໄປແຕະຕ້ອງສິ່ງໃດກະຂໍໂທດຂໍອະໄພນຳຫຼາຍເນາະ. ເພິ່ນວ່າເນາະ ເມື່ອກີ້ນີ້ກະບັ້ງໄຟຂອງຫົວໜ້າກຸ່ມເຮົາ ຫົວໜ້າກຸ່ມເຮົາເດີ ທ່ານນາລາພອນ ຈັດເຕັມມາແລ້ວເພິ່ນວ່າເດີ. ຄລິບນີ້ກໍຊິປະມານນີ້ເນາະ. ໂອເຄ ໂອເຄ.